ບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ເຄື່ອນໄຫວເຮັດວຽກຢູ່ແຂວງຊຽງຂວາງ. ສູນກາງແນວລາວສ້າງຊາດ ເຊື່ອມຊຶມນິຕິກຳຕ້ານຢາເສບຕິດ ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ເຄື່ອນໄຫວຊຸກຍູ້ວຽກງານຢູ່ເມືອງໜອງແຮດ. ກອງປະຊຸມໃຫຍ່ແນວລາວສ້າງຊາດເມືອງນາຊາຍທອງຄັ້ງທີ 8 ເນື້ອໃນຈະເປັນຄືແນວໃດ? ເອົາເປັນວ່າເຮົາໄປຕິດຕາມຮັບຊົມ. ທ່ານ ເຢກະຢາ ນໍ ຈໍ ຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຊັ້ນຄົນການຈັດຕັ້ງສັງຄົມ ພ້ອມດ້ວຍຄະນະ ໄດ້ລົງໄປເຄື່ອນໄຫວເຮັດວຽກຢູ່ແຂວງຊຽງຂວາງ ໂດຍການຕ້ອນຮັບຂອງທ່ານນາງ ບົວສີ ຖານະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີບັນດາທ່ານຮອງປະທານ, ຜູ້ຕາງໜ້າຈາກພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍພະນັກງານແນວລາວສ້າງຊາດເຂົ້າຮ່ວມ ທີ່ຫ້ອງການແນວລາວສ້າງຊາດແຂວງຊຽງຂວາງ ໃນອາທິດທີ່ຜ່ານມາ. ໂອກາດນີ້, ທ່ານປະທານແນວລາວສ້າງຊາດແຂວງຊຽງຂວາງໄດ້ລາຍງານໂດຍຫຍໍ້ຜົນງານການເຄື່ອນໄຫວວຽກງານແນວລາວສ້າງຊາດໃນໄລຍະຜ່ານມາ ເປັນຕົ້ນ ການກະກຽມ ແລະ ການດຳເນີນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ໂດຍອີງໃສ່ມະຕິ 116/ຄປຈ ລົງວັນທີ 11 ເມສາ 2025 ຊຶ່ງຂັ້ນແຂວງໄດ້ຂະຫຍາຍມາເປັນຫົກກິດຈະກຳ ຄື ກິດຈະກຳການລົງຢ້ຽມຢາມອະດີດການນຳແນວລາວສ້າງຊາດແຂວງ, ການລົງປາຖະກະຖາຢູ່ບັນດາກົມກອງ 12 ຈຸດ, ກິດຈະກຳໂຮມຊຸມນຸມມື້ມີດຕິ້ງ ມີແບບຊຶ່ງໜ້າ ແລະ ທາງໄກ, ກິດຈະກຳໂຄສະນາຜ່ານສື່ຕ່າງໆພາຍໃນແຂວງ, ການປະດັບປະດາຕິດປ້າຍຄຳຂວັນຕາມສະຖານທີ່ຕ່າງໆພາຍໃນເທດສະບານແຂວງ ແລະ ສຳນັກງານອົງການບ່ອນທີ່ເໝາະສົມ ແລະ ດ້ານຂະບວນການອະນາໄມ ໄດ້ປັບປຸງຫ້ອງການແນວລາວສ້າງຊາດບ່ອນເປ່ເພສຳເລັດ. ພ້ອມນີ້ໄດ້ລາຍງານສະພາບວຽກງານຊົນເຜົ່າ, ສາສະໜາ, ຊັ້ນຄົນການຈັດຕັ້ງສັງຄົມ, ວຽກງານຊາວກະສິກອນ ແລະ ສະພາບການກະກຽມດ້ານຕ່າງໆ ກອງປະຊຸມແນວລາວສ້າງຊາດຂັ້ນແຂວງຄັ້ງທີ 8 ສຳເລັດ 95 ສ່ວນຮ້ອຍ. ສຳລັບກອງປະຊຸມແນວລາວສ້າງຊາດຂັ້ນບ້ານ ແລະ ຂັ້ນເມືອງ ເຈັດເມືອງ ແມ່ນສຳເລັດ 100 ສ່ວນຮ້ອຍ. ພ້ອມນີ້, ທ່ານຮອງປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວຂອງແນວລາວສ້າງຊາດແຂວງ ທີ່ຍາດມາໄດ້ໃນໄລຍະຜ່ານມາ, ເປັນຕົ້ນແມ່ນການກະກຽມຄວາມພ້ອມເປີດກອງປະຊຸມແນວລາວສ້າງຊາດຂັ້ນແຂວງ ແລະ ບັນດາກິດຈະກຳເພື່ອສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ເປັນຂະບວນການຟົດຟື້ນ. ພ້ອມທັງໄດ້ເນັ້ນຕື່ມບາງເນື້ອໃນວ່າ ເອົາໃຈໃສ່ໃນການປະກອບສ່ວນຍູ້ແຮງຂະບວນການລຶບລ້າງຄວາມທຸກຍາກ ແລະ ສ້າງບ້ານປອດຢາເສບຕິດຂອງແນວລາວສ້າງຊາດໃຫ້ມີຜົນສຳເລັດຕາມຄາດໝາຍ. ສຳລັບການດຳເນີນກອງປະຊຸມຂັ້ນທ້ອງຖິ່ນພາຍຫຼັງສຳເລັດ, ຄວນມີແຜນການຈັດຝຶກອົບຮົມໃຫ້ບຸກຄະລາກອນທີ່ມາຮັບໜ້າທີ່ໃໝ່ ເພື່ອໃຫ້ຮັບຮູ້ເຂົ້າໃຈຢ່າງລຶກຊຶ້ງ ແລະ ຈັດຕັ້ງປະຕິບັດວຽກງານແນວໂຮມໃຫ້ມີຜົນງານໃໝ່. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງແນວລາວສ້າງຊາດ ເຊື່ອມຊຶມນິຕິກຳຕ້ານຢາເສບຕິດ. ໃນອາທິດທີ່ຜ່ານມາ, ຄະນະປ້ອງກັນພາຍໃນສູນກາງແນວລາວສ້າງຊາດ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບການຕ້ານຢາເສບຕິດລະດັບຊາດ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ສະພາບຕີລາຄາການເຄື່ອນໄຫວວຽກງານປ້ອງກັນພາຍໃນສູນກາງແນວລາວສ້າງຊາດ ໂດຍພາຍໃຕ້ການເປັນປະທານຂອງທ່ານສະຫາຍ ນາງ ສີພະຈັນ ນັນທະວົງສາ ຄະນະປະຈຳພັກ, ປະທານກວດກາພັກ, ຮອງປະທານສູນກາງແນວລາວສ້າງຊາດ, ຫົວໜ້າຄະນະປ້ອງກັນພາຍໃນສູນກາງແນວລາວສ້າງຊາດ, ມີຄະນະປະຈຳຄະນະກົມສູນກາງແນວລາວສ້າງຊາດ, ຄະນະກົມພາຍໃນກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍພະນັກງານລັດຖະກອນ ເຂົ້າຮ່ວມທີ່ສູນກາງແນວລາວສ້າງຊາດ. ກອງປະຊຸມຄັ້ງນີ້ໄດ້ຮັບຟັງເອກະສານທີ່ສຳຄັນມີຫ້າເອກະສານຄື ບົດສະຫຼຸບການເຄື່ອນໄຫວຂອງຄະນະປ້ອງກັນພາຍໃນສູນກາງແນວລາວສ້າງຊາດປະຈຳປີ 2024 ແລະ ແຜນການປີ 2025, ຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 52/ຄປຈ ລົງວັນທີ 13 ກຸມພາ 2024 ວ່າດ້ວຍການແຕ່ງຕັ້ງກອງເລຂາຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 289/ຄປຈ ລົງວັນທີ 21 ສິງຫາ 2024 ວ່າດ້ວຍການແຕ່ງຕັ້ງກອງເລຂາຊ່ວຍວຽກຄະນະລະດັບຊາດໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂອງສູນກາງແນວລາວສ້າງຊາດ ຜ່ານແຜນການເຄື່ອນໄຫວວຽກງານຕ້ານຢາເສບຕິດຂອງສູນກາງແນວລາວສ້າງຊາດປະຈຳປີ 2024 ແລະ ທິດທາງແຜນການປີ 2025, ແຜນການເຄື່ອນໄຫວວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຈາກຄະນະປ້ອງກັນພາຍໃນສູນກາງແນວລາວສ້າງຊາດ. ໃນນີ້, ສະຫາຍພັນໂທ ນາງ ຄຳກອງ ເພັດຊົມພູ ຫົວໜ້າພະແນກໂຄສະນາກົມໃຫຍ່ຕຳຫຼວດ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບ ໄດ້ຍົກໃຫ້ຮູ້ວ່າ ປະເທດຊາດເຮົາກໍຍັງປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດ, ບັນຫາຢາເສບຕິດທີ່ໄດ້ແຜ່ລະບາດຮ້າຍແຮງ ນັບແຕ່ຕົວເມືອງໃຫຍ່ໄປສູ່ຊົນນະບົດເຂດຫ່າງໄກສອກຫຼີກ, ເຂົ້າເຖິງທຸກເພດໄວໃນທົ່ວສັງຄົມ. ຢາເສບຕິດໄດ້ສົ່ງຜົນກະທົບຕໍ່ສຸຂະພາບຊີວິດຂອງຊາວໜຸ່ມລຸ້ນສືບທອດ. ບັນຫາດັ່ງກ່າວເກີດໃຫ້ມີປາກົດການຫຍໍ້ທໍ້ ແລະ ບັນຫາອາຊະຍາກຳຕ່າງໆ, ເປັນການກົດໜ່ວງຖ່ວງດຶງການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ສົ່ງຜົນກະທົບຕໍ່ຄວາມໝັ້ນຄົງທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍປອດໄພຂອງສັງຄົມ. ຕອນທ້າຍຂອງກອງປະຊຸມ, ສະຫາຍຮອງປະທານສູນກາງແນວລາວສ້າງຊາດໄດ້ໃຫ້ຮູ້ວ່າ ການເຊື່ອມຊຶມໃນມື້ນີ້ ເປັນການສ້າງຈິດສຳນຶກໃຫ້ແກ່ຖັນແຖວພະນັກງານແນວລາວສ້າງຊາດໄດ້ຮັບຮູ້, ເຂົ້າໃຈ, ເຂົ້າເຖິງເນື້ອໃນເຫດການຕົວຈິງຂອງຜົນຮ້າຍໄພອັນຕະລາຍຂອງຢາເສບຕິດປະເພດຕ່າງໆ ເພື່ອເປັນການປ້ອງກັນບໍ່ໃຫ້ຄົນທີ່ຮູ້ເທົ່າບໍ່ເຖິງການ ຢາກຮູ້ຢາກລອງ, ໂດຍສະເພາະແມ່ນລູກຫຼານຂອງພະນັກງານແນວລາວສ້າງຊາດພວກເຮົາ. ອີກດ້ານໜຶ່ງກໍເປັນຫູເປັນຕາ ພ້ອມກັນຊ່ວຍສະກັດກັ້ນການແຜ່ລະບາດຂອງຢາເສບຕິດ. ປາກົດການຫຍໍ້ທໍ້ທີ່ເກີດຈາກບັນຫາຢາເສບຕິດໄດ້ຫຼຸດໜ້ອຍເທື່ອລະກ້າວ ແລະ ກ້າວໄປເຖິງສັງຄົມປອດຈາກຢາເສບຕິດ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ເຄື່ອນໄຫວຊຸກຍູ້ວຽກງານຢູ່ເມືອງໜອງແຮດ. ທ່ານ ເຢເກີຢາ ນຈ ຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຊັ້ນຄົນການຈັດຕັ້ງສັງຄົມ ພ້ອມດ້ວຍຄະນະ ໄດ້ພົບປະຢ້ຽມຢາມ ແລະ ເຮັດວຽກຮ່ວມກັບອົງການປົກຄອງເມືອງໜອງແຮດ ໂດຍມີທ່ານ ວັນໄຊ ກື ຫວັງກື ຫວັງເນ່ງ ເລຂາຄະນະບໍລິຫານງານພັກເມືອງໜອງແຮດ ພ້ອມດ້ວຍຄະນະນຳຂອງເມືອງ, ບັນດາພະແນກການອ້ອມຂ້າງແນວລາວສ້າງຊາດເມືອງ ເຂົ້າຮ່ວມທີ່ຫ້ອງວ່າການປົກຄອງເມືອງໜອງແຮດ ແຂວງຊຽງຂວາງ ໃນອາທິດທີ່ຜ່ານມາ. ໂອກາດນີ້, ທ່ານ ເກົາລໍ ເຈຍກົວ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງໜອງແຮດ ໄດ້ລາຍງານໂດຍຫຍໍ້ຜົນງານການເຄື່ອນໄຫວວຽກງານແນວລາວສ້າງຊາດໃນໄລຍະຜ່ານມາ ເປັນຕົ້ນ ການກະກຽມ ແລະ ການດຳເນີນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ໃຫ້ເປັນຂະບວນຟົດຟື້ນ, ໂດຍມີການກະກຽມບັນດາກິດຈະກຳ, ການລົງຢ້ຽມຢາມອວຍພອນອະດີດນັກຮົບວິລະຊົນ, ອະດີດການນຳແນວລາວສ້າງຊາດເມືອງ, ກິດຈະກຳແຂ່ງຂັນກິລາເປຕັງ, ບານເຕະ, ບານສົ່ງ, ງົວຊົນງົວ, ການສະແດງສິລະປະວັນນະຄະດີ ແລະ ຈັດຕັ້ງປາຖະກະຖາຢູ່ 11 ກຸ່ມບ້ານພາຍໃນເມືອງ. ພ້ອມນີ້ໄດ້ລາຍງານຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ແນວລາວສ້າງຊາດຂັ້ນເມືອງ. ທ່ານຮອງປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນຕື່ມບາງເນື້ອໃນວ່າ ຄະນະກຳມະການແນວລາວສ້າງຊາດສືບຕໍ່ເອົາໃຈໃສ່ໃນການປະກອບສ່ວນຍູ້ແຮງຂະບວນການລຶບລ້າງຄວາມທຸກຍາກ ແລະ ສ້າງບ້ານປອດຢາເສບຕິດຂອງແນວລາວສ້າງຊາດໃຫ້ມີຜົນສຳເລັດຕາມຄາດໝາຍ. ໂອກາດລົງເຄື່ອນໄຫວເຮັດວຽກຄັ້ງນີ້ ໄດ້ລົງຕິດຕາມຊຸກຍູ້ໂຄງການກໍ່ສ້າງສາລາໂຮງທຳວັດສາມັກຄີໄຊຍາລາມ ທີ່ບ້ານຖ້ຳໄຊ ເມືອງໜອງແຮດ ທີ່ໄດ້ມີພິທີວາງສີລາລຶກກໍ່ສ້າງໃນວັນທີ 26 ທັນວາ 2024 ຊຶ່ງມາຮອດປັດຈຸບັນແມ່ນສຳເລັດໂດຍພື້ນຖານດ້ານໂຄງສ້າງອາຄານ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມກອງປະຊຸມໃຫຍ່ແນວລາວສ້າງຊາດເມືອງນາຊາຍທອງຄັ້ງທີ 8. ກອງປະຊຸມໃຫຍ່ແນວລາວສ້າງຊາດເມືອງນາຊາຍທອງຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 22 ພຶດສະພາ 2025 ນີ້ ທີ່ສະໂມສອນໃຫຍ່ຂອງເມືອງນາຊາຍທອງ ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີປອງດອງບັນດາເຜົ່າ, ຕັ້ງໜ້າປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ປັບປຸງອົງການແນວລາວສ້າງຊາດ ຕິດພັນກັບວຽກງານສາມສ້າງ, ໂດຍການເປັນປະທານຂອງທ່ານ ສາຄອນ ໃສສະອາດ ປະທານແນວລາວສ້າງຊາດເມືອງນາຊາຍທອງ. ເປັນກຽດເຂົ້າຮ່ວມມີທ່ານ ຖະໜອມ ທຳທອງ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງເມືອງນາຊາຍທອງ, ມີຄະນະນຳຕາງໜ້າຈາກບັນດາຫ້ອງການອ້ອມຂ້າງເມືອງ, ຄະນະກຳມະການແນວລາວສ້າງຊາດເມືອງນາຊາຍທອງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ຊຶ່ງຕີລາຄາຄືນຜົນງານການຈັດຕັ້ງປະຕິບັດວຽກງານຂອງຄະນະກຳມະການແນວລາວສ້າງຊາດເມືອງ ແຕ່ປີ 2021 ຫາ 2025 ແລະ ກອງປະຊຸມຍັງໄດ້ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ຮັບຮອງເອົາແຜນພັດທະນາຂອງແນວລາວສ້າງຊາດເມືອງ ປີ 2025 ຫາປີ 2029 ມີສາມແຜນງານ ແລະ 14 ໂຄງການ. ກອງປະຊຸມໃຫຍ່ໄດ້ແຕ່ງຕັ້ງຄະນະກຳມະການແນວລາວສ້າງຊາດເມືອງຊຸດໃໝ່, ຊຶ່ງປະກອບມີ 45 ທ່ານ, ແຕ່ງຕັ້ງທ່ານ ສາຄອນ ໃສສະອາດ ເປັນປະທານ, ແຕ່ງຕັ້ງຮອງປະທານສອງທ່ານ, ຄະນະປະຈຳສາມທ່ານ ແລະ ຮອງປະທານທີ່ບໍ່ປະຈຳການສອງທ່ານ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານປະທານແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ທ່ານເຈົ້າເມືອງເມືອງນາຊາຍທອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະກຳມະການແນວລາວສ້າງຊາດເມືອງຊຸດເກົ່າ ແລະ ໄດ້ເນັ້ນຕໍ່ກອງປະຊຸມຕື່ມວ່າ ໃຫ້ຄະນະກຳມະການແນວລາວສ້າງຊາດເມືອງຊຸດໃໝ່ ຈົ່ງສືບຕໍ່ເອົາໃຈໃສ່ສຶກສາຄົ້ນຄວ້າບັນດານິຕິກຳທີ່ກ່ຽວຂ້ອງກັບວຽກງານແນວໂຮມ ເປັນຕົ້ນແມ່ນມະຕິ 108/ກມສພ ວ່າດ້ວຍວຽກງານແນວໂຮມ ແລະ ວຽກງານມະຫາຊົນຂອງພັກໃນໄລຍະໃໝ່, ດຳລັດ 315/ລບ ວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວສາສະໜາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສາມາດກຳແໜ້ນ ແລະ ເປັນບ່ອນອີງໃນການເຄື່ອນໄຫວວຽກງານ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນທົ່ວເມືອງ ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍພັກ, ລະບຽບກົດໝາຍຂອງລັດ, ສືບຕໍ່ຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຍົກສູງວຽກງານຕິດຕາມກວດກາເກັບກຳຫາງສຽງສັງຄົມ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ປັບປຸງກົນໄກປະສານງານ ແລະ ແບບແຜນວິທີເຮັດວຽກ ໃຫ້ມີລັກສະນະວິທະຍາສາດ ເພື່ອຮ່ວມກັນຈັດຕັ້ງປະຕິບັດວຽກງານຂອງແນວລາວສ້າງຊາດ ໃຫ້ມີຄວາມເຂັ້ມແຂງ, ມີຜົນສຳເລັດ ແລະ ຊ່ວຍກັນແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ ໃຫ້ຫຼຸດໜ້ອຍຖອຍລົງເປັນກ້າວໆ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າທ່ານໃດມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບເຂົ້າມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.